ສະບາຍດີຕອນເຊົ້າ, ມື້ນີ້ມາຖ່າຍຄລິບວິດີໂອຢູ່ທີ່ບ່ອນນັ່ງຫຼິ້ນເນາະ, ເປັນສວນຂອງໂຮງແຮມແຫ່ງໜຶ່ງເນາະ ຢູ່ນະຄອນຫຼວງວຽງຈັນ. ໃຫ້ເບິ່ງ ບັນຍາກາດດີເນາະ, ປ່າງາມ. ອັນນີ້ແມ່ນໂຮງແຮມຄຣາວພລາຊາເນາະ, ຊັ້ນລຸ່ມສຸດ, ບັນຍາກາດດີຫຼາຍ. ແຕ່ຊິພາຍ່າງ ສວນທາງໜ້າຂອງມັນ. ຫ້ອງການ. ຜູ້ສາວພະນັກງານກໍໃຈດີ ຍິ້ມຕະຫຼອດ. ອັນນັ້ນຈະມີເປັນຫ້ອງ ເປັນຫ້ອງເນາະ. ຄົນລະປີ ແຕ່ໂຕຄືມາເລືອກເກີດມື້ດຽວກັບເອື້ອຍ ບໍ່ໄດ້ເລືອກ ກໍບໍ່ມີທາງເລືອກແລ້ວ ບໍ່ມີທາງເລືອກແລ້ວ ແລ້ວຊິເລືອກແບບໃດ ໃຫຍ່ມາຊິ ເອົາ ຊິໄປກິນຢູ່ໃສອີກ ອໍ ສາມປີບາງປີ ສຳລັບພະນັກງານອອບຟິດ ມັນກໍມີດີຕ່າງກັນ. ສະບາຍດີ ເອັຟຊີ ອັນນີ້ກໍແມ່ນຫ້ອງການຂອງຂ້າພະເຈົ້າເນາະ. ແຕ່ລະມື້ລະເວັນກໍແມ່ນ ແຕ່ເຊົ້າຢັນຄ່ຳ ກໍແມ່ນໄດ້ເຂົ້າມາທີ່ຫ້ອງການແຫ່ງນີ້ ແລະ ບາງເທື່ອກໍໄດ້ອອກໄປວຽກນອກ. ຊຶ່ງມັນເປັນຫຍັງທີ່ຂ້າພະເຈົ້າຮູ້ສຶກວ່າ ຄ່ອນຂ້າງວ່າຢາກເມື່ອຍກັບມັນແລ້ວ. ຕອນນີ້ຂ້າພະເຈົ້າມາຄົ້ນພົບຕົວເອງແລ້ວວ່າ ຮູ້ສຶກວ່າເຮັດໄປແລ້ວຮູ້ສຶກມີຄວາມສຸກ ແລ້ວກະເຫັນຫຼາຍໆຄົນທີ່ຊອບ ທີ່ມັກຮັກໃນການນຳສະເໜີຣີວິວຂອງຂ້າພະເຈົ້າ. ສະນັ້ນ ຂ້າພະເຈົ້າເລີຍມີຄວາມຄິດວ່າ ນັບແຕ່ນີ້ ໝົດເດືອນນີ້ຕໍ່ໃສ່ອີກເດືອນໜ້າ ໜ້າຈະເປັນເດືອນໜ້າ ຂ້າພະເຈົ້າຄືໜ້າຈະບໍ່ເຮັດວຽກຢູ່ແຫ່ງນີ້ແລ້ວເນາະ. ສະນັ້ນ ຂ້າພະເຈົ້າຈະເຮັດໃນສິ່ງທີ່ຂ້າພະເຈົ້າຢາກເຮັດ. ແຕ່ຈະເຮັດໄດ້ຫຼືບໍ່ໄດ້ນັ້ນ ມັນກໍຂຶ້ນຢູ່ທີ່ເອັຟຊີ ແລະ ທຸກຄົນທີ່ເຂົ້າມາເບິ່ງ ທີ່ກົດໄລເປັນກຳລັງໃຈໃຫ້ຂ້າພະເຈົ້າໃນການນຳສະເໜີກ່ຽວກັບ ແຫຼ່ງທ່ອງທ່ຽວ, ກ່ຽວກັບເລື່ອງການສ້າງສາພັດທະນາຢູ່ທີ່ປະເທດລາວ ແລະກະສຳລັບ FC ຝັ່ງໄທທີ່ຢາກເຫັນກ່ຽວກັບເລື່ອງການພັດທະນາຂອງປະເທດລາວ, ຢາກເຫັນເລື່ອງນັກທຸລະກິດ ຫຼືວ່າຄົນໄທ ຫຼືວ່າທຸກຢ່າງທີ່ກ່ຽວຂ້ອງກັບປະເທດໄທທີ່ຢູ່ໃນປະເທດລາວ, ຂ້າພະເຈົ້າກໍຈະສັນຍາຈະນຳມາສະເໜີໃຫ້ຮັບຮູ້ແທ້ໆເນາະ. ສະນັ້ນ ຂ້າພະເຈົ້າຂໍຢ່າງດຽວຄື ຖ້າທ່ານຢາກເຫັນໄວ ຢາກຮູ້ກ່ຽວກັບທຸກສິ່ງທຸກຢ່າງຢູ່ທີ່ນີ້ ຢູ່ທີ່ປະເທດລາວ ຫຼືວ່າຢູ່ບາງເຂດພື້ນທີ່ຂອງປະເທດໄທທີ່ຂ້າພະເຈົ້າໄດ້ໄປ, ຊ່ວຍກົດ Subscribe ເພື່ອເປັນກຳລັງໃຈໃຫ້ກັບຂ້າພະເຈົ້າເນາະ ໃນການເຮັດຄລິບ ແລະກະເພາະວ່າຂ້າພະເຈົ້າຈະຕັດສິນໃຈບໍ່ເຮັດວຽກແລ້ວ ບໍ່ເຮັດການ ຈະອອກມາເຮັດຣີວິວແບບນີ້ໃຫ້ FC ທຸກທ່ານ ແລະຜູ້ທີ່ຍັງບໍ່ທັນໄດ້ເຂົ້າກົດ Subscribe ໄດ້ເບິ່ງໄດ້ເຫັນເນາະ. ຮັບຮອງວ່າເຮົາຈະມ່ວນໄປນຳກັນ ແລະເຮົາຈະເປັນມິດ ເປັນມິດຕະພາບກັນ. ແມ່ນໃຜມາທ່ຽວທີ່ປະເທດລາວ ສາມາດສອບຖາມກັບຂ້າພະເຈົ້າໄດ້ເນາະ, ຈະໃຫ້ຄຳແນະນຳທຸກຢ່າງທີ່ວ່າຂ້າພະເຈົ້າສາມາດເຮັດໄດ້. ສະນັ້ນ ອີກເທື່ອໜຶ່ງ ຫາກທ່ານຕິດຕາມ ກົດ Subscribe ທ່ານກໍຈະບໍ່ພາດກ່ຽວກັບທຸກສິ່ງທຸກຢ່າງທີ່ນັກທຸລະກິດຄົນໄທໄດ້ມາເຮັດຢູ່ລາວ ກ່ຽວກັບການຂະຫຍາຍຕົວຂອງປະເທດລາວ ແລະ ພີ່ນ້ອງຄົນລາວທີ່ຢູ່ຕ່າງປະເທດ ກໍຈະໄດ້ເຫັນການອັບເດດໃໝ່ໆຢູ່ທີ່ປະເທດລາວ ແລະ ກໍເປັນກຳລັງໃຈໃຫ້ປະເທດບ້ານເມືອງເຮົາມີຄວາມສະຫງົບ ແລະ ກໍມີຄວາມຈະເລີນສີວິໄລຂຶ້ນເທື່ອລະກ້າວເນາະ. ຂ້າພະເຈົ້າ ຫຼັງຈາກທີ່ວ່າໄດ້ນຳສະເໜີຢູ່ທີ່ພາຍໃນນະຄອນຫຼວງວຽງຈັນແລ້ວ, ຂ້າພະເຈົ້າຈະໄປນຳສະເໜີຢູ່ທີ່ເຂດນອກພື້ນທີ່ ຢູ່ທີ່ຕ່າງແຂວງເນາະ ຫຼືວ່າເຂດຊານເມືອງ ເຂດຊົນນະບົດ, ຂ້າພະເຈົ້າກໍຈະໄປນຳສະເໜີເຊັ່ນດຽວກັນເນາະ. ບໍ່ວ່າຈະເປັນພວກແຫຼ່ງທ່ອງທ່ຽວ, ບ່ອນປະຫວັດສາດ ຫຼືວ່າອັນໃດທີ່ມັນສຳຄັນຈະໄປໃຫ້ໝົດເນາະ. ແລ້ວກະຊີວິດການເປັນຢູ່ຊົນເຜົ່າຕ່າງໆຢູ່ໃນລາວເນາະ ກະແມ່ນຊິໄປນຳຣີວິວ ໄປລົງເບິ່ງ ລົງເລິກຕົວຈິງ ເຂົາເຈົ້າກິນຫຍັງ ເຮັດຫຍັງ ກະຊິເຮັດນຳເຂົາ ປະມານແບບນັ້ນ. ຂໍຢ່າງດຽວຄືຢາກໄດ້ກຳລັງໃຈຈາກທຸກທ່ານ ທັງ FC ເກົ່າ ແລະກະ FC ໃໝ່ທີ່ຈະເຂົ້າມາເບິ່ງນະ ທີ່ເຫັນແລ້ວ ແລະກະກົດ Subscribe ໃຫ້ເນາະ. ແນ່ນອນ ຖ້າບໍ່ມີໃຜສົ່ງເສີມ ບໍ່ມີຄົນເບິ່ງ ຂ້າພະເຈົ້າກໍບໍ່ສາມາດຈະເຮັດຄລິບອອກມາໄດ້ເນາະ. ສະນັ້ນ ກໍຕ້ອງຂໍຂອບໃຈທຸກທ່ານເນາະ. ໂອເຄ ອັນນີ້ຄືຄຳເວົ້າທີ່ອອກຈາກໃຈຂອງຂ້າພະເຈົ້າ ວ່າຂ້າພະເຈົ້າໜ້າຈະມາເດີນເສັ້ນທາງສາຍນີ້ແບບເຕັມຮູບແບບເນາະ ແລະ ເພື່ອວ່າໃຫ້ມັນດີຂຶ້ນ ຂ້າພະເຈົ້າຊິພະຍາຍາມປັບປຸງຫຼາຍໆຢ່າງ ເພື່ອໃຫ້ມັນດີຂຶ້ນ ເພື່ອວ່າໃຫ້ FC ທຸກທ່ານທີ່ຕິດຕາມຂ້າພະເຈົ້າໃຫ້ມີຄວາມມັກຮັກ ມີຄວາມມ່ວນຊື່ນໄປນຳກັນເນາະ. ຢ່າລືມກົດ Subscribe ໃຫ້ແດ່ເນາະ ເປັນກຳລັງໃຈໃຫ້. ສຳລັບຄລິບນີ້ ໃນຊ່ວງຂອງຕອນເຊົ້າວັນສຸກນີ້ ຂໍຂອບໃຈຫຼາຍໆ ແລະ ຂໍໃຫ້ທຸກທ່ານປະສົບຜົນສຳເລັດໃນໜ້າທີ່ການງານ ແລະ ກໍທຸກຢ່າງທີ່ທ່ານຕ້ອງການເນາະ. ແລ້ວພົບກັນໃໝ່ຄລິບໜ້າ. ສະບາຍດີ.